ນເປັນດາວເລິກ ຢູ່ຕຳແໜ່ງສູນກາງຂອງລະບົບສຸລິຍະ ແລະ ເປັນສູນກາງຂອງແຮງດຶງດູດ ໄດ້ເຮັດໃຫ້ດາວເຄາະ ແລະ ບໍລິວານທັງຫຼາຍໂຄຈອນອ້ອມຮອບ. ດາວເຄາະຊັ້ນໃນເປັນດາວເຄາະທີ່ມີຂະໜາດນ້ອຍ, ມີຄວາມໜາແໜ້ນສູງ ແລະ ພື້ນຜິວເປັນຂອງແຂງ, ເຊິ່ງສ່ວນຫຼາຍເປັນໝັກ, ມີບັນຍາກາດເບົາບາງ. ທັງນີ້ເນື່ອງມາຈາກອິດທິພົນຄວາມຮ້ອນຂອງດວງຕາເວັນ ແລະ ລົມສຸລິຍະ, ເຮັດໃຫ້ທາດເບົາເສຍປະຈຸ ບໍ່ສາມາດດຳລົງສະຖານະຢູ່ໄດ້. ດາວເຄາະຊັ້ນໃນບາງຄັ້ງເອີ້ນວ່າ ດາວເຄາະພື້ນແຂງ ເນື່ອງຈາກມີພື້ນຜິວເປັນຂອງແຂງຄ້າຍຄືກັບໂລກ. ດາວເຄາະຊັ້ນໃນມີສີ່ດວງ ຄື ດາວພຸດ, ດາວສຸກ, ໂລກ ແລະ ດາວອັງຄານ. ດາວພຸດເປັນດາວເຄາະທີ່ຢູ່ໃກ້ດວງຕາເວັນທີ່ສຸດ, ຈຶ່ງຮ້ອນຈັດໃນເວລາກາງເວັນ ແລະ ເຢັນຈັດໃນເວລາກາງຄືນ. ດາວພຸດເປັນດາວເຄາະດວງນ້ອຍ, ໃຫຍ່ກວ່າດວງຈັນພຽງເລັກນ້ອຍ. ພາບຖ່າຍທັງຫຼາຍທີ່ກ່ຽວກັບດາວພຸດ. ຍານອະວະກາດຂຶ້ນໄປໃນຂະນະທີ່ເຂົ້າໃກ້ດາວພຸດທີ່ສຸດ ກໍຈະຖ່າຍພາບສົ່ງມາຫາໂລກ, ເຮັດໃຫ້ຮູ້ວ່າພື້ນຜິວດາວພຸດຄ້າຍກັບພື້ນຜິວດວງຈັນ. ພື້ນຜິວດາວພຸດສ່ວນຫຼາຍເປັນຝຸ່ນ ແລະ ຫີນ, ມີຫຼຸມເລິກຢ່າງຫຼວງຫຼາຍ, ບໍ່ມີອາກາດ, ບໍ່ມີນ້ຳ. ດາວພຸດຈຶ່ງເປັນດາວແຫ້ງແລ້ງ, ດາວແຫ່ງຄວາມຕາຍ, ເປັນໂລກແຫ່ງທະເລຊາຍ. ດາວສຸກເປັນດາວເຄາະທີ່ຮ້ອນທີ່ສຸດໃນລະບົບສຸລິຍະ. ເທິງດາວສຸກຮ້ອນເຖິງ 480 ອົງສາເຊ. ຄວາມຮ້ອນຂະໜາດນີ້ຈົນເຮັດໃຫ້ທຸກຢ່າງລຸກແດງ. ດາວສຸກມີໄອໝອກຂອງກົດກຳມະຖັນປົກຄຸມຢ່າງໜາແໜ້ນ. ໄອໝອກບໍ່ມີວັນຈາງຫາຍ, ບໍ່ວ່າແສງຕາເວັນຈະຮ້ອນແຮງປານໃດກໍຕາມ, ຈຶ່ງເປັນໄປບໍ່ໄດ້ທີ່ມະນຸດຈະໄປຢ້ຽມດາວສຸກ, ເພາະພໍແຕ່ເຂົ້າໄປຮອດ, ເຂົາຈະຮູ້ສຶກຄວາມຮ້ອນ ແລະ ຖືກຍູ້ດ້ວຍແຮງລົມ. ໂລກມີອາຍຸປະມານ 4,700 ປີ. ໂລກບໍ່ມີຮູບຮ່າງກົມຢ່າງສິ້ນເຊີງ. ເສັ້ນຮອບວົງທີ່ເສັ້ນສູນສູດຍາວ 40,077 ກິໂລແມັດ ແລະ ທີ່ຂົ້ວໂລກຍາວ 40,009 ກິໂລແມັດ. ດາວອັງຄານ ບາງຄັ້ງກໍເອີ້ນກັນວ່າດາວແດງ ເພາະພື້ນຜິວເປັນຫີນສີແດງ. ຫີນເທິງດາວອັງຄານເປັນສີແດງກໍເພາະເກີດສະໝິມ. ທ້ອງຟ້າຂອງດາວອັງຄານເປັນສີຊົມພູ ເພາະຝຸ່ນຈາກຫີນແດງທີ່ວ່ານີ້. ຜິວຂອງດາວອັງຄານຄືກັບທະເລຫີນແດງ, ມີກ້ອນຫີນໃຫຍ່ ແລະ ຫຼຸມເລິກ, ພູເຂົາສູງ ແລະ ເຫວຢ່າງຫຼວງຫຼາຍ. ດາວເຄາະຊັ້ນນອກເປັນດາວເຄາະຂະໜາດໃຫຍ່, ແຕ່ມີຄວາມໜາແໜ້ນຕ່ຳ, ເກີດຈາກການສະສົມຕົວຂອງທາດເບົາຢ່າງຊ້າໆ, ທຳນອງດຽວກັບການກໍ່ຕົວຂອງກ້ອນຫິມະ. ເນື່ອງຈາກໄດ້ຮັບອິດທິພົນຈາກຄວາມຮ້ອນ ແລະ ລົມສຸລິຍະຈາກດວງຕາເວັນພຽງເລັກນ້ອຍ, ດາວເຄາະພວກນີ້ຈຶ່ງມີແກນຂະໜາດນ້ອຍ, ຫໍ່ຫຸ້ມດ້ວຍກາສຈຳນວນຫຼາຍມະຫາສານ. ບາງຄັ້ງເຮົາເອີ້ນດາວເຄາະປະເພດນີ້ວ່າ ດາວເຄາະກາສຍັກ, ເຊິ່ງໝາຍເຖິງດາວເຄາະທີ່ມີຄຸນນະສົມບັດຄ້າຍດາວພະຫັດ. ດາວເຄາະຊັ້ນນອກມີສີ່ດວງ ຄື ດາວພະຫັດ, ດາວເສົາ, ດາວຢູເຣນັສ ແລະ ດາວເນັບຈູນ. ດາວພະຫັດເປັນດາວເຄາະຍັກ ເພາະມີຂະໜາດໃຫຍ່ທີ່ສຸດໃນລະບົບສຸລິຍະ, ມີເສັ້ນຜ່າສູນກາງຍາວກວ່າໂລກ 11.2 ເທົ່າ. ນອກຈາກນີ້ຍັງໄດ້ຊື່ວ່າເປັນດາວເຄາະກາສ ເພາະມີອົງປະກອບເປັນກາສຮີໂດຣເຊນ ແລະ ຮີລຽມ. ຄ້າຍກັບດວງຕາເວັນ. ຄວາມໜາແໜ້ນຂອງດາວພະຫັດຈຶ່ງຕ່ຳ. ເມື່ອເບິ່ງໃນກ້ອງຈຸລະທັດຈະເຫັນເປັນວົງກົມໃຫຍ່ກວ່າດາວດວງອື່ນໆ, ພ້ອມສັງເກດເຫັນບໍລິວານສີ່ດວງລຽນກັນຢູ່ໃນແນວຂອງເສັ້ນສູນສູດອີກດ້ວຍ. ດາວເສົາເປັນດາວເຄາະທີ່ມີຄວາມສວຍງາມຈາກວົງແຫວນທີ່ອ້ອມຮອບ. ເມື່ອເບິ່ງໃນກ້ອງຈຸລະທັດຈະເຫັນວົງແຫວນ, ຈຶ່ງເຮັດໃຫ້ດາວເສົາມີລັກສະນະແປກກວ່າດາວດວງອື່ນໆ. ດາວເສົາມີອົງປະກອບຄ້າຍກັບດາວພະຫັດ, ເປັນດາວເຄາະກາສທີ່ມີລົມພາຍຸພັດແຮງ, ຄວາມໄວເຖິງ 1125 ໄມລ໌ຕໍ່ຊົ່ວໂມງ, ມີຂະໜາດໃຫຍ່ຮອງຈາກດາວພະຫັດ. ຖ້ານັບທັງວົງແຫວນເຂົ້າ ກໍຈະມີຂະໜາດເທົ່າກັບດາວພະຫັດ. ດາວຢູເຣນັສ ທັງດວງປົກຄຸມດ້ວຍເມກສີຂຽວແກ່. ຍານສຳຫຼວດໄດ້ພົບກຸ່ມຄວັນສອງເຖິງສາມກຸ່ມຢູ່ໃຕ້ໝອກ, ສະແດງໃຫ້ເຫັນວ່າລົມກຳລັງພັດອ້ອມຮອບດາວຢູເຣນັສໃນອັດຕາຄວາມໄວ 440 ໄມລ໌ຕໍ່ຊົ່ວໂມງ. ບັນຍາກາດປະກອບໄປດ້ວຍຮີໂດຣເຊນ, ຮີລຽມ ແລະ ມີເທນ. ດາວເນັບຈູນ ໃຫຍ່ເທົ່າກັບດາວຢູເຣນັສ, ເປັນດາວເຄາະທີ່ໃຫຍ່ເປັນອັນດັບສີ່ໃນລະບົບສຸລິຍະ, ຢູ່ຫ່າງຈາກໂລກຫຼາຍ, ຈຶ່ງເຮັດໃຫ້ເບິ່ງເຫັນມົວໆ. ດາວເນັບຈູນສາມາດເບິ່ງເຫັນດ້ວຍກ້ອງສອງຕາ. ມັນເບິ່ງຄ້າຍກັບດາວເລີກ. ຍັງບໍ່ເຄີຍມີຍານໃດໄປດາວເນັບຈູນ. ດາວເນັບຈູນນີ້ສາມາດເບິ່ງເຫັນຈາກໂລກໄດ້. ດາວເຄາະນ້ອຍ ເກີດຈາກວັດສະດຸທີ່ບໍ່ສາມາດລວມຕົວກັນເປັນດາວເຄາະໄດ້ ເນື່ອງແຮງລົບກວນຈາກດາວເຄາະຂະໜາດໃຫຍ່. ດາວເຄາະນ້ອຍສ່ວນຫຼາຍມີວົງໂຄຈອນອ້ອມດວງຕາເວັນເປັນຮູບວົງລີ ແລະ ບໍ່ຢູ່ໃນລະນາບວິຖີ. ຂະນະທີ່ມີການຄົ້ນພົບດາວເຄາະນ້ອຍແລ້ວປະມານ 300,000 ດວງ. ດາວຫາງເປັນວັດຖຸຂະໜາດນ້ອຍເຊັ່ນດຽວກັບດາວເຄາະນ້ອຍ, ແຕ່ມີວົງໂຄຈອນອ້ອມດວງຕາເວັນວົງລີຍາວຫຼາຍ, ມີອົງປະກອບສ່ວນຫຼາຍເປັນກາສໃນສະຖານະຂອງແຂງ. ເມື່ອດາວຫາງເຄື່ອນເຂົ້າຫາດວງຕາເວັນ, ຄວາມຮ້ອນຈະເຮັດໃຫ້ມວນສານຂອງມັນລະເຫີຍກາຍເປັນກາສ. ລົມສຸລິຍະເປົ່າໃຫ້ກາສເຫຼົ່ານັ້ນພຸ່ງອອກໄປໃນທາງທິດກົງກັນຂ້າມກັບດວງຕາເວັນເປັນດາວຫາງ. ເມກອອສ ເມກອອສເປັນສົມມຸດຖານຕັ້ງຂຶ້ນໂດຍນັກດາລາສາດຊາວເນເທີແລນ ຊື່ ແຈນອອສ ເຊິ່ງເຊື່ອວ່າໜັກສຸດຂອບຂອງລະບົບສຸລິຍະມີລັດສະໝີປະມານ 50 ລ້ານ AU ຈາກດວງຕາເວັນ. ລະບົບສຸລິຍະຂອງເຮົາຫໍ່ຫຸ້ມດ້ວຍວັດສະດຸກາສແຂງ, ເຊິ່ງຫາກມີແຮງດຶງດູດຈາກພາຍນອກມາກະທົບກະເທືອນກາສແຂງເຫຼົ່ານີ້ ກໍຈະຫຼຸດ ກໍຈະເຂົ້າອ້ອມວົງໂຄຈອນຂອງດວງຕາເວັນ, ກາຍເປັນດາວຫາງໂຄຈອນຄາດຍາວ.